ມີລະບົບ 8x8 ຊຸດເກົ່ານັ້ນແຫຼະພີ່ນ້ອງ ຊິໄດ້ເຫັນອີກຄລິບໜຶ່ງຢູ່ທີ່ບ້ານສະຂວາງ. ໄປທາງພຸ້ນ ລະວັງ ລະວັງ. ເອີຍ ບັດນີ້ງານນີ້ ສິ່ງໜຶ່ງທີ່ມີຄວາມແຕກຕ່າງ ແລະກໍສວຍງາມເປັນເອກະລັກ ຫຼາຍໆງານນະ ສາລີເຫັນແບບນີ້ນະ. ຊ່ວງຕົ້ນຄລິບກຳລັງເຂົ້າໄປໃນບ້ານທີ່ມີງານແຕ່ງອີກຄັ້ງໜຶ່ງ. ນີ້ຄືໝູ່ບ້ານສະຂວາງ ເຂດເມືອງພີນພີ່ນ້ອງ, ໝູ່ບ້ານຊົນເຜົ່າບຣູອີກຈຸດໜຶ່ງ. ງານແຕ່ງງານກິນດອງ ມາຕິດຕັ້ງເຄື່ອງສຽງພ້ອມມື້ນີ້. ຕອນນີ້ເຈົ້າພາບມາອອກຫາແນວກິນນະ ສາລີເຂົ້າໄປນັ່ງໃນເຕັນແລ້ວພີ່ນ້ອງ. ອີກຝັ່ງໜຶ່ງກໍເປີດເພງຢູ່. ພວກເຮົາພາກັນກິນເຂົ້າກ່ອນ, ດຽວເຄື່ອງສຽງມາກໍຈະໄດ້ຕິດຕັ້ງ ແລ້ວກໍຈະໄດ້ກິນເຂົ້າຂັ້ນຕອນຕໍ່ໄປ. ໃນຊົ່ວໂມງນີ້ ເວລານີ້ທີ່ສາລີເຂົ້າມານີ້ ອັນນີ້ທາງເຂີຍເດ້, ເຂີຍນີ້ເດີນທາງມາແຕ່ບ້ານນັ້ນ ຄົກປູນ ແມ່ນລະພີ່ນ້ອງ ທາງບ້ານຄົກປູນ ເມືອງພີນຄືກັນ. ທາງເຂີຍນີ້ແມ່ນໝົດ. ເອົາ ກິນເຂົ້າກ່ອນ ອາຫານໝູ່ ຢູ່ຄົກປູນຢູ່ນີ້ ເຈົ້າພາບອອກໃຫ້ກິນ ກໍຄືນີ້ແຫຼະ ເຮືອນເຈົ້າພາບທາງນັ້ນລະ. ດຽວຊິໄດ້ຕິດຕັ້ງຕູ້ ແລ້ວກໍຊິໄດ້ຖ່າຍທຳຈຸດອື່ນໄປນຳ. ບັດນີ້ດ້ານຫຼັງ ຝັ່ງໜຶ່ງເຂົາເປີດເພງກັນຢູ່ນະ. ໂອ້ ຖ່າຍທຳຍາກທຸກຄົນ. ມາຢູ່ຝັ່ງນີ້ເຂົາກຽມພິທີຕ່າງໆນີ້ ຂຸດເຕົາໄຟ ບ່ອນທຳອາຫານ ແລ້ວກໍຈະມຸງຜ້ານີ້ກັນຢ້ານຝົນມາຈັກໜ້ອຍພີ່ນ້ອງເນາະ. ກຽມຫຼາຍໆຢ່າງ ມາເບິ່ງຄວັນໄຟຕວດໆ ເຂົາດັງໄຟ ເຂົາກຽມທຳອາຫານນັ້ນລະພີ່ນ້ອງເນາະ. ນີ້ຫຼັກໆກໍຈະມີຖ້ວຍມີໝໍ້ແບບນີ້ລະນີ້ ໝໍ້ຕົ້ມນ້ຳຮ້ອນຕ່າງໆ ແລ້ວກໍບ່ອນເພິ່ນຜູກຄວາຍຕົວນີ້ ພັນໄມ້ຕົວນີ້. ເອົາຟັນໄມ້ເອົາໄປຜູກສັດ ຫຼັກໆເລີຍ ສາລີເຄີຍເຫັນມານີ້ ຄວາຍ ຫຼືວ່າງົວ ບາງໝູ່ບ້ານນະ ທາງເຈົ້າບ່າວເພິ່ນມອບໃຫ້ ເພິ່ນກໍຈະຜູກໃນໄມ້ອັນນີ້ລະນີ້ ກ່ອນຈະເອົາໄປທຳອາຫານຕ່າງໆ. ຕົວນີ້ໄກ່ ແລະ ໝູທີ່ທາງເຂີຍເພິ່ນມອບໃຫ້ ແລ້ວກະເຂົາດຳເນີນການທຳພິທີໃນຕໍ່ໄປນີ້ ທາງເຂີຍເພິ່ນເອົາມາ ມີທັງໄກ່ທັງໝູ ຮີດຄອງປະເພນີງານແຕ່ງຕ້ອງມີສັດພວກນີ້ເດີພີ່ນ້ອງເດີ. ທີ່ທາງເຂີຍເພິ່ນເອົາມາ ແລ້ວເພິ່ນເອົາໄວ້ໃນຕະຫຼາງ ໃນຈຸດນີ້ເຂົາກໍກຽມທຳອາຫານຢູ່ ຄົນນະຊຸນລະມຸນນະ ວຽກຫຼາຍ ສຽງເພງພ້ອມ ຖ່າຍທຳຍາກນະພີ່ນ້ອງ ເກັບພາບໄດ້ບາງຊັອດບາງຊ່ວງ ສາລີກໍ ເຂົາກຽມທຳອາຫານຕ່າງໆຢູ່ນີ້ ອັນນີ້ໜຶ້ງເຂົ້າດ້ວຍໝໍ້ໃຫຍ່ໆ ຂັ້ນຕອນພີ່ນ້ອງເນາະ ຈະພົບເຫັນໃນຊົ່ວໂມງນີ້ໃນຈຸດນີ້ ທາງນີ້ເຂົາໜຶ້ງເຂົ້າດ້ວຍໝໍ້ໃຫຍ່ໆ ເນາະ ເຂົາຈະໜຶ້ງຫຼາຍໂລເຕີບນັ້ນແຫຼະພີ່ນ້ອງ. ຂັ້ນຕອນໜຶ້ງເຂົ້າ ນີ້ຄືເບື້ອງຫຼັງການທຳງານທາງເຮືອນເຈົ້າພາບຝ່າຍຍິງ ການທຳຢູ່ຄົວກິນແຕ່ງອາຫານຫຼາຍໆຢ່າງ. ດຽວເກັບພາບເຄື່ອງສຽງມາກໍຈະໄດ້ຖ່າຍທຳລະບົບສຽງໄປນຳພີ່ນ້ອງ ອີກໜຶ່ງວົງໝູ່ເພື່ອນສາລີລົງມາຄືເກົ່າມື້ນີ້. ເຂົ້າກໍເປັນໝໍ້ໃຫຍ່ໆແບບນີ້ ເຂົ້າໜຶ້ງເຂົ້າດ້ວຍໝໍ້ໃຫຍ່ໆ. ເຂົ້າລ້າງນະ ຂັ້ນຕອນກ່ອນຊິເອົາໄປໜຶ້ງ ໜຶ້ງເຂົ້າໂດຍເບິ່ງນຳກັນພີ່ນ້ອງ ກໍຄືມັນຈະໝໍ້ໃຫຍ່ໆ ກໍຈະເອົາເຂົ້າຫຼາຍໂລ ຍໍສາມຄົນ ພາກັນຫາມແບກ ກ່ອນຊິໃສ່ໃນໝໍ້ໃຫຍ່ໆນະ. ໂອ້ ຂັ້ນຕອນຫຼາຍຢ່າງທຸກຄົນ. ລຽບຮ້ອຍ ບາດນີ້ເຂົ້າໝໍ້ແລ້ວ ສຸກ ແລ້ວກໍຈັ່ງເອົາໄປແບ່ງເປັນຖົງນ້ອຍໆ ເປັນຂັ້ນຕອນ ເພື່ອຊິໄດ້ກິນເຂົ້າໜຽວໃນງານ ທັງເຕັນທັງໂຕະ. ເຈົ້າພາບມາຮ່ວມງານນີ້ ໂອ້ ບໍ່ແມ່ນງ່າຍເດີພີ່ນ້ອງ ເບື້ອງຫຼັງການເຮັດວຽກທີ່ກ່ຽວກັບການຢູ່ການກິນອາຫານຫຼາຍ. ອັນນີ້ຄືບັນຍາກາດພີ່ນ້ອງ ທັງເຕັນ ແລ້ວກໍເຮືອນເຈົ້າພາບທີ່ຊິໄດ້ຢູ່ໃນຈຸດນີ້ຕອນນີ້. ດຽວເກັບພາບຫຼາຍຢ່າງໄປນຳພີ່ນ້ອງເດີ ຖ້າເຄື່ອງສຽງມາພຸ້ນແຫຼະ ປະມານ 2 ໂມງ ກໍຈະໄດ້ຕິດຕັ້ງຕູ້ບ່ອນຊິໄດ້ຢູ່. ຕົວນີ້ຖັງນ້ຳກ້ອນນະພີ່ນ້ອງ, ຖັງນ້ຳກ້ອນນ້ຳແຂງ. ເຂົາວ່າມີການກິນ ຢ່າງເຊັ່ນເຫຼົ້າເບຍຕ່າງໆ ກໍຈະມີການໃຊ້ງານ ແລະ ນ້ຳຕ່າງໆ. ນີ້ເດ້ ປະມານນີ້. ຊື້ມາແຕ່ເມືອງເດີ ເພາະວ່າບ້ານນີ້ມັນຢູ່ໃກ້ເມືອງ ຢູ່ບ້ານສະຂວາງ ພີ່ນ້ອງ ສະຂວາງ ເຂດເມືອງພີນ. ຫ່າງກັນຈາກເມືອງບໍ່ຫຼາຍເດ້ນີ້ເດ້ ບໍ່ຮອດກິໂລ. ມາເບິ່ງທາງເຮືອນໄຟເຮືອນຄົວອີກເທື່ອໜຶ່ງ. ອັນນີ້ເພິ່ນປີ້ງອາຫານນະພີ່ນ້ອງ, ນີ້ເຂົາທຳອາຫານກັນ ເຂົາປີ້ງກັນ. ຕົວນີ້ໝໍ້ໜຶ້ງເຂົ້າ ຫຼື ໝໍ້ໃຫຍ່ໆ ນັ້ນແຫຼະ. ອັນນີ້ກໍຈະມີໝໍ້ຕໍ່ໄປ ກໍຄືເຂົາທຳອາຫານຫຼາຍຢ່າງພີ່ນ້ອງ. ອັນນີ້ໜ້າຈະເປັນ ດຽວສາລີອະນຸຍາດເປີດເບິ່ງກ່ອນ. ອາຫານທຸກຄົນ ຕົວນີ້ອາຫານເປັນແກງໝູຕົວນີ້ນະ. ກໍຈະໄດ້ເຫັນພາບເລັກນ້ອຍ ສາລີເກັບພາບໄດ້ບາງສ່ວນໃນຈຸດນີ້. ຖ້າເຄື່ອງສຽງມາກ່ອນພີ່ນ້ອງເນາະ ຈະເກັບພາບຈຸດອື່ນໄປ. ໂອ້ຍ ມັນບໍ່ໄດ້ເທິງ ມັນໄກໆໜຶ່ງ. ອັນນີ້ກຸ່ມນ້ອງໆຜູ້ສາວໃນໝູ່ບ້ານນີ້ ເຂົານັ່ງ ໄກໆໜຶ່ງ ກຽມຊ່ອຍງານ. ແຕ່ວ່າມື້ແລງອາດຈະເຫັນກຸ່ມນ້ອງໆເພິ່ນອອກຟ້ອນເດ້ເນາະ. ລົດຈັກ ຍັງຢູ່ໃນຂັ້ນຕອນພິທີເນາະ ເຂົາດຳເນີນການຈຸດນີ້ ເຂົາທຳອັນນີ້ນະ ເພື່ອໄປປະກອບສ່ວນແຕ່ບ່ອນທີ່ຜູກຄວາຍ. ກໍຈະໄດ້ເຫັນພາບສ່ວນນີ້ ທີ່ສາລີບັນຍາຍໃຫ້ FC ໄດ້ເຂົ້າໃຈ. ກ່ອນຊິຜູກຄວາຍນະ ຕ້ອງຜ່ານຂັ້ນຕອນເຂົາສ້າງຕົວນີ້ຂຶ້ນມາກ່ອນ. ຕັດໄມ້ມາຈາກປ່າ ແລ້ວກໍມາພາກັນເຮັດແບບນີ້. ສາລີມາຢູ່ມຸມນີ້ ອັນນີ້ນີ້ເຂົາທຳອາຫານ ກໍຄືມີສັດ ກໍຄືມີທັງໝູ ແລະ ໄກ່ ທີ່ທາງເຂີຍເພິ່ນເອົາໃຫ້ ແລ້ວກໍເພິ່ນດຳເນີນການທຳພິທີ ກໍຄືຫຼັກໆເລີຍນີ້ລວກ ກ່ອນຊິເອົາໄປຕົ້ມ ໄປທຳອາຫານຕໍ່ໆໄປ ແລ້ວກໍຂັ້ນຕອນພິທີ ເຂົາເອີ້ນວ່າສາສະໜາພີ ເຂົາຕ້ອງທຳອາຫານໃນແບບນີ້ພີ່ນ້ອງເນາະ. ທາງເຈົ້າພາບຝ່າຍຍິງ ນີ້ຄືເບື້ອງຫຼັງທີ່ສາລີຖ່າຍໃນຊັອດໜຶ່ງ ກໍຄືທີ່ກ່ຽວກັບອາຫານ ທີ່ມີທັງໝູ ແລະ ໄກ່ ທີ່ທາງເຂີຍເພິ່ນເອົາມາໃຫ້ ແລ້ວເພິ່ນກໍດຳເນີນການທຳພິທີໃນຈຸດນີ້. ເອົາ ດຽວເກັບພາບຈຸດອື່ນ. ອັນນີ້ເຂົາເອົາເຄື່ອງມາຂາຍ ທຸກຄົນສັງເກດນີ້ ຮ້ານນີ້ ເປັນຕະຫຼາດເປັນຮ້ານແບບນີ້ເລີຍນີ້ ມັນວາງຂາຍ ມັນມີຂອງກິນຂອງຢູ່ ມີຂະໜົມ ມີປີ້ງຫຍັງນີ້ຫຼາຍໆຢ່າງເລີຍ. ບາດນີ້ ເອົາ ມື້ແລງໜ້າຈະໝົດແລ້ວແຫຼະ ເຂົາຊື້ມື້ແລງນີ້ເນາະ. ນີ້ທີມງານເຄື່ອງສຽງ ວັນນີ້ເດີນທາງມາແຕ່ພຸ້ນແຫຼະ. ນີ້ ອ້າວ ບາດນີ້ ດຽວຫາສະຖານທີ່ຕັ້ງ ພີ່ນ້ອງ ຈະຖອຍຂຶ້ນພຸ້ນລະ ເກັບພາບຫຼາຍຢ່າງ ພີ່ນ້ອງ. ອີກໜຶ່ງງານກິນດອງຢູ່ບ້ານສະຂວາງ ໂຄກເຄື່ອງສຽງ. ເອົາ ທຸກຄົນ ບາດນີ້ລົດບັນທຸກຕູ້ນີ້ກຳລັງຖອຍຂຶ້ນມານີ້ ແຕ່ວ່າເສັ້ນທາງນີ້ສັງເກດພີ່ນ້ອງ ມັນຈະມື່ນແລ້ວນະ. ຖອຍຂຶ້ນມາ ຂຶ້ນຢູ່ ແຕ່ວ່າຍາກ ທຸລັກທຸເລນະພີ່ນ້ອງນະ ເພື່ອຊິໄດ້ຕັ້ງ ເພື່ອຊິໄດ້ຂັ້ນຕອນບັນເລງທຳເພງ ປ່ອຍສຽງສັນຍານຂຶ້ນມານີ້ ໂອ້ ຍາກເດ້ທຸກຄົນ. ນີ້ໆ ຕັ້ງຕູ້ຈະລອຍເດີ ຕັ້ງອັນນີ້ ນີ້ໆ ເອົາໄມ້ຕົວນີ້ ໄມ້ຮອງຕູ້ນະພີ່ນ້ອງ ຮອງຕູ້ເບດ ກ່ອນຊິເອົາຕູ້ເບດໄປປົງນະ ຕ້ອງຮອງໄມ້ພວກນີ້ກ່ອນ. ຂັ້ນຕອນບາດນີ້ ຕອນນີ້ເອົາລົງອັນພາວເວີກ່ອນພີ່ນ້ອງ ຕູ້ເບດນີ້ເອົາລົງພາວເວີກ່ອນ ຊິເອົາພວກພາວເວີຕັ້ງກ່ອນຕອນນີ້ ຈັ່ງຊິໄດ້ຕິດຕັ້ງເຄື່ອງປຸງຕ່າງໆ ຈຸດອື່ນໆໄປນຳ. ຕູ້ເດີພີ່ນ້ອງ ເທລີເກັບພາບໄດ້ບາງຊັອດບາງຊ່ວງນະ ຖ່າຍທຳຕໍ່ໄປເນື່ອງ ຕໍ່ເນື່ອງ ແລ້ວກໍຊິໄດ້ເກັບພາບໄປນຳ. ນີ້ຄືຕູ້ເບດ ມື້ນີ້ລະບົບ 8x8 ຊຸດເກົ່ານັ້ນແຫຼະພີ່ນ້ອງ ຊິໄດ້ເຫັນອີກຄລິບໜຶ່ງຢູ່ທີ່ບ້ານສະຂວາງ. ໄປທາງພຸ້ນແຫຼະນີ້ ໜ່ວຍທຳອິດເລີຍຕູ້ເບດ. ໄປພີ່ນ້ອງ ເຊລີຕໍ່ເຄື່ອງປຸງນີ້ແລ້ວເລີຍເດ້ ຕໍ່ພວກສາຍສັນຍານສຽງ ສາຍ XLR ຕ່າງໆ. ແຕ່ວ່າຝັ່ງຕູ້ ບາດນີ້ຝັ່ງຕູ້ນີ້ກໍຂຶ້ນແລ້ວມາແລ້ວ ທັງສຽງກາງສຽງເບດ. ອັນນີ້ຂຸດໜ້າເວທີ ໜ້າຈະຝັງຕົ້ນກ້ວຍບໍ່ນີ້ ກໍຊິໄດ້ພອນມື້ແລງນີ້ ອ້ອມຕົ້ນກ້ວຍແລ້ວບາດນີ້. ເອົາ ໄດ້ເຫັນຄ້າຍກັບງານຈຸດອື່ນໄປນຳ ອ້ອມຕົ້ນກ້ວຍນີ້ຫຼາຍໝູ່ບ້ານ. ເອົາ ເຄື່ອງສຽງຕູ້ບາດນີ້ຂຶ້ນໄປແລ້ວ ທັງກາງທັງເບດ ແຫຼມກໍຂຶ້ນໄປມາແລ້ວ. ນີ້ທາງຫຼັງທີມງານຕໍ່ ນີ້ບາດນີ້ຕໍ່ສາຍຢູ່ພີ່ນ້ອງເນາະ ແລ້ວຊິເກັບພາບຕູ້ຕັ້ງແລ້ວພີ່ນ້ອງ. ອັນນີ້ນີ້ເຂົາຂຸດ ເຂົາຈະເອົາຝັງຕົ້ນກ້ວຍນະ ລຶກເລີຍເດ້ນີ້ ຜູ້ສາວໃນໝູ່ບ້ານນີ້ ຂຸດກັນແບບນີ້ລຶກເລີຍເນາະ. ປາໂທ້ ຊິປູກຕົ້ນກ້ວຍນະ ກໍຄືຄວາມໝາຍຊິປະດັບປະດາໜ້າເວທີ ບໍ່ຮູ້ວ່າມັນເປັນ ພິທີ ຫຼື ປະເພນີແບບໃດນັ້ນນະ ມາແລ້ວຕົ້ນກ້ວຍນະ. ອ້າວ ບັດນີ້ຕົ້ນບັກໃຫຍ່ເລີຍບັດນີ້ ມັນຊິບໍ່ລົ້ມທັບຜູ້ແຊຜູ້ສາວບ້ານອື່ນມານຳບໍ່ບັດນີ້. ເອົາໆ ລະວັງ ລະວັງ. ເອີຍ ບັດນີ້ງານນີ້ ງານແລກທີ່ເຫັນຕົ້ນກ້ວຍໃຫຍ່ແລ້ວບັດນີ້. ຝັງຕົ້ນກ້ວຍບັດນີ້. ໂອ້ ຕົ້ນກ້ວຍປ່າບໍ່ພີ່ນ້ອງ ໃຫຍ່ແທ້ບັດນີ້. ອ້າວ ບັດນີ້ພີ່ນ້ອງນີ້ ຫຼັງຈາກທີ່ເຂົ້າໃນຕົ້ນກ້ວຍແລ້ວກໍຈະ ເຂົາຕັ້ງຂຶ້ນບັດນີ້ ປູກ ຄວາມໝາຍກໍຄືຕົກແຕ່ງກະແມ່ນພີ່ນ້ອງ ປະດັບປະດາໜ້າເວທີກະແມ່ນ. ເປັນສິ່ງໜຶ່ງທີ່ມີຄວາມແຕກຕ່າງ ແລະກໍສວຍງາມເປັນເອກະລັກ. ຫຼາຍໆງານນະ ສາລີເຫັນແບບນີ້ນະ ບໍ່ຮູ້ວ່າເຂົາເອີ້ນວ່າພິທີແບບໃດອັນນີ້ ແຕ່ວ່າສ່ວນຫຼາຍຈະເປັນກຸ່ມຜູ້ສາວທີ່ພາກັນເຮັດ ປູກຕົ້ນກ້ວຍອັນນີ້ນະ. ເອົາໆ ລະວັງ ລະວັງບັດນີ້ ເອົາ. ນີ້ ເອົາ ຕັ້ງຂຶ້ນບັດນີ້ ແນວໃດເນາະ. ໂອ້ ເຂົາປູກແລ້ວບັດນີ້ ຕົ້ນກ້ວຍ ຄວາມໝາຍກໍຄືໃຫ້ມັນງາມ ແຕ່ວ່າຈະລວບລວມປະເພນີໄປນຳ. ຈະເກັບພາບບາງຊ່ວງບາງຊັອດໃຫ້ FC ໄດ້ຊົມ. ຜູ້ສາວກຸ່ມນີ້ນີ້ ຊ່ວງກາງຄືນນະ ຈະແຕ່ງໂຕງາມໆ ມາຟ້ອນອີກເທື່ອໜຶ່ງເດ້. ຜູ້ສາວກຸ່ມນີ້. ບໍ່ ຍິມປວນໃນອ້ອມມາແດ່ລະ ຍິມປວນອ້ອມບໍ່ນີ້ ຍິມປວນວຽນເລີຍ ຕິມປວນປະແຕນລະບໍ່ເນາະ ກະຊຳບໍ່ປວນ ປວນຕານແຫຼະລະບໍ່ເນາະ. ແຈ້ງເລີຍບໍ່? ຕາອຳປວນເບິ່ມມານີ້ເດ້ ຄືກູມັກຢູ່ແລ້ວ ຄືຄູ່ດອງກູປວນ 6 ໂມງ ທົບ 6 ໂມງກູປວນ. ອາຍເມື່ອຍນີ້ ເຮີເມື່ອຍພໍດີ ມັນເຮີ ມັນຄືເຮີ ມັນຄືເຮີແຫຼະ ແລ້ວມັນຄືຖ່າຍລະ ຫ້າງນີ້ກໍຖ່າຍ. ຫ້າກໍໄດ້ກໍຖ່າຍ. ນີ້ ສາລີລົມພາສາ ລົມກັນກັບນ້ອງໆ ຫຍອກເພິ່ນ ຈະລົມພາສາຂອງໝູ່ບ້ານ ພາສາຊົນເຜົ່າບຣູ ເຜົ່າມັງກອງ ຄ້າຍກັບສາລີ. ບ້ານຈຸດນີ້ນີ້ຫ່າງອອກຈາກບ້ານສາລີ ຫຼືວ່າຫ່າງກັນນີ້ປະມານຢູ່ເກືອບໆ 10 ກິໂລພີ່ນ້ອງ ເກືອບ 10 ກິໂລເດີ ຢ້ຳໃຫ້ FC ເຂົ້າໃຈນຳກັນ. ອັນນີ້ຕົກແຕ່ງໝາກບົງອີກບັດນີ້ ປະດັບປະດາໜ້າເວທີ ກໍຈະຜູກເນັງສາຍຟາງຕ່າງໆ. ໂອ້ ຄວາມສວຍງາມພີ່ນ້ອງເນາະ ໝູ່ບ້ານໃນລາວນີ້ ນີ້ເຂົາຈັດງານດອງນະແບບນີ້ພີ່ນ້ອງເນາະ. ອ້າວ ບັດນີ້ທຸກຄົນ ຕອນນີ້ນີ້ພວກເຮົາຕໍ່ເຄື່ອງປຸງ ປ່ອຍສັນຍານສຽງນີ້ຖືວ່າໄດ້ມີສຽງອອກມາແລ້ວ ແຕ່ວ່າຈະຖ່າຍເປັນຂັ້ນເປັນຕອນພີ່ນ້ອງ. ອັນນີ້ນີ້ ເຈົ້າພາບເອົາອອກອາຫານໃຫ້ພວກເຮົາໄດ້ກິນເຂົ້າກິນນ້ຳກັນ ກໍຈະມີອາຫານຕາມທີ່ສາລີເຫັນນີ້ ກໍຄືໝູແລະງົວ ລາບພ້ອມ ໃນແກງພ້ອມ ມີຜັກ ມີເຂົ້າໜຽວທີ່ເຂົາເຮັດໃນຕົ້ນໆ ນັ້ນລະ. ພາກັນກິນເຂົ້າກ່ອນພີ່ນ້ອງ ບັດນີ້ ນີ້ຄືອາຫານເຈົ້າພາບຝ່າຍຍິງອອກໃຫ້ກິນ ສ່ວນນ້ອງໆ ກັບທີມງານສາວໆ ຕ່າງໆ ນີ້ກໍຈະພາກັນຕົກແຕ່ງປະດັບປະດາໜ້າເວທີ ກໍຄືໝາກປົງ. ມື້ແລງມາຊ່ວງ 7-8 ໂມງນະ ເດັກນ້ອຍເອົາໄມ້ເອົາຫຍັງມາແທງແຕກໝົດເລີຍເດ້ນີ້ ໄດ້ສາລີເຫັນຫຼາຍໆ ງານນັ້ນລະ ເຂົາມັກມາເຮັດແບບນັ້ນ. ແຕ່ວ່າຕອນນີ້ນີ້ສີສັນນີ້ສວຍງາມຢູ່. ເອົ້າ ມື້ແລງກໍຟ້ອນກັນກຸ່ມນີ້ລະນີ້ ຜູ້ສາວໃນໝູ່ບ້ານ. ນ້ອງເອາະບໍ່ ຊື່ນີ້ໃດ ຜູ້ເຈົ້ານະລອຍ? ຊື່ອານ. ຊື່ອານ. ຜູ້ໃດຊື່ນ້ອງເອາະນະ ມີບໍ່? ຮະ? ຜູ້ໃດຊື່ນ້ອງເອາະ? ບໍ່ມີບໍ່? ບໍ່ມີ. ໂອ້ ເອົາໆ ບໍ່ມີກໍບໍ່ມີເນາະ. ຊື່ແວວບໍ່? ແມວ. ແມວ ຜູ້ໃດແມວ? ເອົາ ມີແມວອີກບໍ່ຢູ່ນີ້? ເອົາ ແມວກໍແມວ. ອ້າຍກິນເຂົ້າກ່ອນເດີຊັ້ນເດີ. ດຽວຊິຖ່າຍຕໍ່ເນື່ອງ. ເອົາ ນ້ອງແມວວ່າຊັ້ນ. ໂອ້ ນ້ອງເອາະບໍ່ມີຢູ່ຫັ້ນ. ກິນເຂົ້າກັນມາທີມງານບັດນີ້. ຄົບທີມ ຄົບທີມມື້ນີ້. ພາກັນກິນເຂົ້າ. ສະບາຍດີຕອນເຊົ້າ ມື້ນີ້ມື້ທີສອງ ພີ່ນ້ອງ. ບັດນີ້ໃນຈຸດເຮືອນເຈົ້າພາບຝ່າຍຍິງ ບ້ານສະຂວາງນີ້ແຫຼະ. ມື້ທີສອງນີ້ກໍມີການກຽມຫຼາຍໆຢ່າງ ແຕ່ວ່າມີຄວາມແຕກຕ່າງ ກໍຈະມີການສົ່ງເຈົ້າສາວນີ້ ດຽວສາລີພາ FC ຊົມສຳລັບຕອນເຊົ້າ ເຂົາທຳອາຫານຕ່າງໆຫຼາຍຢ່າງເດ້. ອັນນີ້ທັງໂຕະທັງເຕັນນີ້ກໍຈັດລະບຽບແລ້ວສຳລັບຕອນເຊົ້າ. ຕອນເຊົ້າພີ່ນ້ອງ ນີ້ທັງໂຕະທັງເຕັນ ເຂົາແປງຕ່າງໆ ສຳລັບຕອນເຊົ້າ. ດຽວເກັບພາບຝັ່ງເຮືອນຄົວພີ່ນ້ອງ ສາລີເຫັນແບບເຂົາທຳອາຫານກັນຢູ່. ຝັ່ງເຄື່ອງສຽງຂອງເຮົານີ້ບໍ່ໄດ້ມອດເລີຍ ເປີດກັນຈົນແຈ້ງ. ແຕ່ວ່ານີ້ສາລີເບຣກເກັບພາບບັນຍາກາດຕອນເຊົ້າໃຫ້ FC ໄດ້ຊົມໜ້ອຍໜຶ່ງກ່ອນ. ຝັ່ງເຮືອນຄົວຕອນເຊົ້າມື້ທີສອງ ມີການທຳອາຫານຫຼາຍໆຢ່າງ. ເຂົາຊອຍເຂົ້າ ຫຼັງຈາກທີ່ເຂົາໜຶ້ງ ແລ້ວກໍຂັ້ນຕອນປົງນີ້ກໍສຸກແລ້ວເດ້. ບັດນີ້ນີ້ຂັ້ນຕອນໃສ່ຖົງ ກ່ອນຊິເອົາໄປກິນ ເມັດໆເຂົ້ານີ້. ອັນນີ້ພະນັກງານຂາຍເຄື່ອງໃນຕອນເຊົ້ານີ້ກໍຍັງມີການຂາຍເຂົ້າປີ້ງກັນຢູ່ນີ້ ນ້ອງເພິ່ນປີ້ງຊີ້ນ ລູກຊີ້ນ. ເອົາ ປີ້ງລູກຊີ້ນ ຮອດດອກ ຈະມີຂອງກິນຫຼາຍໆຢ່າງ. ອັນນີ້ພ້ອມກິນເລີຍ. ນີ້ແຫຼະ ເຂົາຂາຍເຄື່ອງໃນໝູ່ບ້ານໃນງານນີ້. ເຊົ້າເດີພີ່ນ້ອງ ບັດນີ້ຕອນເຊົ້ານີ້ ສົ່ງເຈົ້າສາວແລ້ວວ່າເອົາໃຜເມືອບ້ານນີ້ເດ້. ເຈົ້າບ່າວຢູ່ທາງນີ້ ເຈົ້າບ່າວກໍນັ່ງຢືນຢູ່ໃນຮົ່ມນີ້ແຫຼະ. ເອົາ ມາທີ່ນີ້ນີ້ ນັ້ນກໍຄືບັນຍາກາດເຂົາເອົາເຂີຍມາສົ່ງ ແລ້ວກໍຕອນຕໍ່ໄປຊິເອົາໃຜລົງໄປອີກວະນີ້ ຕອນເຊົ້ານີ້ເນາະ. ຖ້າໄປເອົາເລີຍ ອັນທາງເຖົ້າແກ່ເພິ່ນກໍ ເອີຍ ໄດ້ ເພິ່ນວ່າ ເອີຍ ອົດໃຈລໍເດ້ ເພິ່ນເນາະ. ໃຫ້ກາຍໂມງເວລາເດີ ເພິ່ນເນາະ. ຕາມນັດກັນໝາຍກໍຄືພໍ່ບົວຄຳເອີຍ ຢ່າເວົ້າໃຫຍ່ເດີ. ຈະໃຫ້ທັງເຈົ້າບ່າວເຈົ້າສາວເດີ. ອັນນີ້ ແລ້ວກໍຢ່າມັນລຽນແຖວກັນເດີ. ບໍ່ແມ່ນດົກລຽນແຖວ ດົກກໍແຊວແມ່ນເດີ ພີ່ນ້ອງ. ຈ້າ ຈ້າ ພີ່ນ້ອງ. ເອົາ ເອົາ ບໍ່ໄດ້ກິນອີກເລີຍເດີ. ເອົາໄປເສຍເລີຍ. ພໍ່ແທນແມ່ແທນເດີ. ຄືແມ່ຕາແວວເຂົ້າມາເດີ. ອອກຈາກບ້ານເດີ. ສອນເດີພີ່ນ້ອງເດີ. ເອົາສອນເດີ. ຂໍໃຫ້ທັງສອງຈົ່ງຄອງຮັກກັນໃຫ້ຍືນຍາວໝັ້ນ. ຂໍໃຫ້ ໂອ້ ຂອບໃຈຫຼາຍເດີ. ທາງທີມງານເຮົາ ເຄີຍເດີ. ເອົາ ແຫ່ໄຟເມືອເຮືອນເຄີຍ ແຫ່ເຄີຍ ເອົາໄປນັ້ນ. ເຈັບໆ ກໍໄດ້ສົມບັດຢ່າງນີ້ ໃຫ້ລ່ຳໃຫ້ລວຍໝົດທຸກຄົນ ໃຫ້ທຸກຄົນລວຍກັນເດີ.